ເອົາແລ້ວໄງທຸກຄົນ ເອົາແລ້ວໄງ ເມື່ອຕຸກໆໄທເສີດສາຍຢູ່ທີ່ສະໜາມແຂ່ງລົດລະດັບໂລກຂອງປະເທດໄທທຸກຄົນ. ຫຼາຍຄົນກໍຄົງຈະໄດ້ເຫັນກັນມາແລ້ວທຸກຄົນ ແລະ ບ່າວພິມກໍເຊື່ອວ່າຍັງອີກຕື່ມຫຼາຍລ້ານຄົນທີ່ເປັນຄົນໄທຍັງບໍ່ເຄີຍເຫັນມາກ່ອນນະທຸກຄົນ. ລ່າສຸດກໍເກີດຂຶ້ນຢູ່ທີ່ປະເທດໄທນະທຸກຄົນ ກັບການເອົາລົດຕຸກໆໄທມາໂຊ ມາຊິງຢູ່ທີ່ສະໜາມແຂ່ງລົດ ໜຶ່ງໃນນັ້ນທຸກຄົນທີ່ເປັນທີເດັດກໍຄືມີນັກບິດລະດັບໂລກ ລະດັບໂລກຈິງໆທຸກຄົນ ທີ່ພວກເຂົາໄດ້ເອົາລົດຕຸກໆໄທມາຊິງ ມາແຂ່ງກັນ ມາໂຊ ຍົກລໍ້ທຸກຢ່າງແບບຜາດໂຜນນະ. ໂຫດມາກ ເມື່ອຕຸກໆໄທຖືກນັກບິດລະດັບໂລກໄດ້ຂຶ້ນໄປຂີ່ແລ້ວ ພວກເຂົາຈະທຳອະໄລຍັງໄງກັນບ້າງທຸກຄົນ. ມື້ນີ້ຈັດມາໃຫ້ເປັນຊອບພາວເວີອີກຕື່ມຢ່າງໜຶ່ງ ແລະ ກໍເປັນຂ່າວໂດ່ງດັງໄປທົ່ວໂລກອີກແລ້ວທຸກຄົນ ເມື່ອຕຸກໆໄທເຂົ້າໄປເສີດສາຍຢູ່ທີ່ງານ Moto GP 2026 ທຸກຄົນ. ເຮົາໄປຮັບຊົມຄລິບພ້ອມກັນໄປ. ນີ້ຄືຈຳນວນລົດຕຸກໆຂອງປະເທດໄທນະທຸກຄົນ ທີ່ວ່າມີການຕົບແຕ່ງແບບສວຍງາມ ແລ້ວກະດັດແປງເຄື່ອງຈັກເຄື່ອງຍົນແບບແຮງໆກັນທັງນັ້ນເລີຍທຸກຄົນ. ເລີ່ມເຄື່ອນຕົວເຂົ້າໄປທີ່ສະໜາມແຂ່ງ ເຊິ່ງວ່າສະໜາມແຂ່ງນີ້ກະຢູ່ທີ່ບຸລີຣຳທຸກຄົນ. ມື້ນີ້ມີຫຼາກຫຼາຍກິດຈະກຳໃຫ້ທຸກຄົນໄດ້ເບິ່ງເລີຍທຸກຄົນ ກັບງານ Moto GP ນະທຸກຄົນ 2026. ບ່າວພິມກໍທຳເປັນຄລິບທີສອງກັນແລ້ວສຳລັບປີນີ້ທຸກຄົນ ປີກາຍທຳເປັນຄລິບແລກນະທຸກຄົນ. ມາ ນີ້ຄືລົດຕຸກໆໄທທີ່ກຳລັງຈະເປັນທີ່ຮືຮາກັນໄປທົ່ວໂລກທຸກຄົນ ເຊິ່ງວ່າມີນັກບິດ ນັກແຂ່ງລະດັບໂລກທັງນັ້ນເລີຍທຸກຄົນ ທີ່ພວກເຂົາຂຶ້ນໄປຂັບໂຊໃນການເປີດງານໃນຄັ້ງນີ້ທຸກຄົນ. ເອົາແລ້ວ ອອກໂຕແລ້ວທຸກຄົນ ຍົກລໍ້ກັນເລີຍ. ດຽວເຮົາມາເບິ່ງກັນວ່າຈະໂຫດຂະໜາດໃດ ເມື່ອນັກບິດທີ່ວ່າເກັ່ງໆລະດັບໂລກ ພວກເຂົາໄດ້ມານັ່ງມາຂີ່ມາຂັບລົດຕຸກໆໄທທຸກຄົນ. ຫຼາຍຄົນກໍບອກເລີຍວ່າມັນວ້າວມາກ ເພາະວ່າບໍ່ເຄີຍເຫັນຕຸກໆໄທຂັບໂຫດແບບນີ້ມາກ່ອນນະທຸກຄົນ. ນີ້ຄືເອົາລົດຕຸກໆໄທຫຼາຍສິບຄັນນະທຸກຄົນ ໄປຂັບຢູ່ທີ່ສະໜາມແຂ່ງຂອງຈິງກັນເລີຍທຸກຄົນ ກ່ອນຈະມີການແຂ່ງລົດບິກໄບນະທຸກຄົນ ລະດັບໂລກ ເຊິ່ງວ່າມີການຈັດຂຶ້ນຢູ່ທີ່ບຸລີຣຳ ປະເທດໄທນັ້ນເອງ. ນີ້ເຂົ້າທາງໂຄ້ງທຸກຄົນ ເຫັນບໍ່ຄວາມໂຫດ ແຕ່ລະຄັນນີ້ກະຊິງກັນແບບລວດເລັວກັນເລີຍທຸກຄົນ. ຄົນທີ່ຂັບກັບຄົນທີ່ນັ່ງມາດ້ວຍທຸກຄົນ ກໍຄືນັກແຂ່ງນັກບິດລະດັບໂລກທັງນັ້ນເດີພີ່ນ້ອງ. ນີ້ມາດູໃກ້ໆກັນທຸກຄົນ ໂຫດຈິງໆ ເຫັນບໍ່ທຸກຄົນ? ແຕ່ລະຄົນກະຂັບຊິງ. ບ່າວພິມນຶກເຖິງໜັງອະໄລນະ ຂອງເມືອງໄທທີ່ດັງໆສຸດທີ່ຜ່ານມານະທຸກຄົນ ໜັງອົງບາກບໍ ໃຊ່ໄໝ ທີ່ວ່າໃຊ້ລົດຕຸກໆໄປທຸກຄົນ ເປັນສາກແອັກຊັນ. ນີ້ທຸກຄົນ ໂຫດ ໂຫດຈິງໆ. ເຊິ່ງວ່າຜູ້ຊົມກໍມີທັງຊາວໄທ ແລ້ວກໍຊາວຕ່າງຊາດ ທຸກຄົນໃຫ້ຄວາມສົນໃຈໄປເຍອະມາກ. ໂອ້ໂຫ ທຸກຄົນຍົກລໍ້ໂຊ. ນີ້ແຫຼະທີ່ວ່າເປັນຄລິບທີເດັດທຸກຄົນ ກໍຄືມີນັກບິດນະ ລະດັບໂລກ ຄົນໜຶ່ງຂັບ ຄົນໜຶ່ງກໍມາຢູ່ທ້າຍ ເພື່ອຈະຍົກລໍ້ລົດຕຸກໆ ຂະຍົມ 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 ຂະເຍົາ ແລ້ວກໍຍົກແບບນີ້ເລີຍທຸກຄົນ. ຖືວ່າໄດ້ຮັບສຽງກຣີດຂັບສະໜາມກັນເລີຍ. ໃຜກໍບໍ່ຮູ້ ໃຜກໍບໍ່ຄິດວ່າຈະທຳໄດ້ຂະໜາດນີ້ທຸກຄົນ. ຫຼາຍຄົນກໍອຶ້ງກັນໄປນະ ຊາວຕ່າງຊາດ ແລ້ວກໍພີ່ນ້ອງຊາວໄທທຸກຄົນ. ນີ້ ມາດູຫຼາກຫຼາຍມຸມທຸກຄົນ. ຫຼັງຈາກຂີ່ເສັດ ເຂົາກໍເຂົ້າໄປນັ່ງ ປົບມືໃຫ້ກັບຕົວເອງ. ມັນ Amazing. ມາເບິ່ງບັນຍາກາດທຸກຄົນ ເຊິ່ງວ່າພີ່ນ້ອງຊາວໄທ ແລ້ວກະຊາວຕ່າງຊາດທຸກຄົນ ເຍອະມາກໆ ໃນການເດີນທາງເຂົ້າໄປຊົມການແຂ່ງຂັນ ເພາະວ່າຫຼາຍຄົນກໍຄົງຈະຊື່ນຊອບໃນເລື່ອງຂອງຄວາມເລັວຢູ່ແລ້ວ ນັ້ນກໍຄືການແຂ່ງລົດບິກໄບທຸກຄົນ. ນັກບິດຄົນເກັ່ງໆ ມີ FC ພີ່ນ້ອງຊາວໄທຕິດຕາມມາເຍອະນະ ເຍອະມາກທຸກຄົນ. ນີ້ ແລະ ອີກຕື່ມຈຸດໜຶ່ງທີ່ວ່າເປັນຈຸດໜ້າສົນໃຈທຸກຄົນ ກໍຄືລົດ ອັນນີ້ຢູ່ທີ່ບຸລີຣຳນະທຸກຄົນ. ເຂົາບອກວ່າເປັນລົດທີ່ວ່າເປັນເອກະລັກຂອງບຸລີຣຳນະ ຂອງເມືອງໄທ. ບ່າວພິມບໍ່ຮູ້ວ່າມັນຄືລົດອະໄລທຸກຄົນ ເຫັນບໍ່? ແຕ່ລະປີກໍຈະເອົາລົດແບບນີ້ເລີຍມາໂຊ ແລ້ວກໍມາຮັບສົ່ງຜູ້ຊົມນະ ທີ່ວ່າເຂົ້າມາຊົມທຸກຄົນໃນງານແຂ່ງລົດດັ່ງກ່າວນີ້ທຸກຄົນ ເຫັນບໍ່? ປັກທຸງຊາດໄທຮອບຄັນກັນເລີຍ ແຕ່ລະຄັນກໍຕົບແຕ່ງໂດຍທຸງຊາດເປັນສ່ວນໃຫຍ່ນະທຸກຄົນ. ບ່າວພິມໄປຊອກມາແລ້ວວ່າມັນຄືລົດອະໄລ ບ່າວພິມບໍ່ຮູ້ຈິງທຸກຄົນ ໃຜຮູ້ບ້າງ? ນີ້ເຍອະມາກທຸກຄົນ ຈອດ ເພາະວ່າໃນງານນີ້ເຂົາເອົາມາຈອດຮັບສົ່ງແຂກ ຫຼືວ່າຜູ້ຊົມທີ່ມາຮ່ວມງານ ມາດູການແຂ່ງຂັນລົດນີ້ທຸກຄົນ. ລົດນີ້ຈຳນວນ 100 ຄັນນະ ເອົາມາບໍລິການ ແລ້ວກໍມາໂຊ ມາຖ່າຍຮູບ ເຍອະຈິງໆ. ອັນນີ້ກໍເປັນການໂຊອີກຕື່ມຢ່າງໜຶ່ງນະທຸກຄົນ ເພາະວ່າເປັນເອກະລັກຂອງຈັງຫວັດບຸລີລຳ ໃຊ່ໄໝ ທີ່ບ່າວພິມຮູ້ມາທຸກຄົນ ແລ້ວກໍເປັນທີ່ໂດດເດັ່ນໃນງານອີກຕື່ມຢ່າງໜຶ່ງທຸກຄົນ. ສວຍ ສວຍມາກ ບ່າວພິມກໍບໍ່ເຄີຍເຫັນມາກ່ອນນະ ວ່າຈະມີລົດແບບນີ້ດ້ວຍນະທຸກຄົນ. ແລ້ວກໍມີອະໄລ ມາສເຕີຄອດໃຊ່ໄໝ ແລ້ວຢືນໂບກມືທຸກຄົນ. ທຸງຊາດໄທຮອບຄັນກັນເລີຍທຸກຄົນ. ດຽວມື້ນີ້ບ່າວພິມກໍມີຄລິບສຽງໃນການເປີດພິທີແດ່ທຸກຄົນ ແລ້ວກໍມີການໂຊທີ່ວ່າເປັນ ເຂົາເອີ້ນວ່າປະເພນີປະຈຳຈັງຫວັດບຸລີລຳບໍທຸກຄົນ. ເປັນການເຊີດຫຸ່ນອະໄລນະ ຕະລຸງບໍ ອະໄລ ບ່າວພິມກໍບໍ່ແນ່ໃຈທຸກຄົນ ເພາະວ່າເຫັນແວບໆ. ດຽວຈະໃຫ້ທຸກຄົນໄດ້ເບິ່ງນີ້ທຸກຄົນ ເຄື່ອນມາແລ້ວ. ດຽວເຮົາໄປຊົມຄລິບກັນທຸກຄົນ. ນີ້ແຫຼະທຸກຄົນ ຄ້າຍໆກັບໜັງຕະລຸງໃຊ່ໄໝ ທີ່ບ່າວພິມຮູ້ມາ ເພາະວ່າເປັນການເຊີດເປີດງານ ແລ້ວກໍໂຊໃນງານທຸກຄົນ. ມາ ຕອນກາງຄ່ຳກາງຄືນທຸກຄົນ ພີ່ນ້ອງຊາວໄທກັບມາລະຍາດທີ່ຫຼາຍຄົນຊື່ນຊົມນະທຸກຄົນ ກັບການຕໍ່ແຖວກັນເຂົ້າໄປໃນງານທຸກຄົນ. ເຊິ່ງວ່າມີງານຄອນເສີດແດ່ ແລ້ວກໍມີງານອີເວັນຫຼາກຫຼາຍກັນເລີຍທຸກຄົນ ຈັດມີຫຼາຍບູດຫຼາຍຈຸດໃຫ້ໄດ້ຊົມທຸກຄົນ. ມາດູອີກຕື່ມຈຸດໜຶ່ງທຸກຄົນ ຫຼັງຈາກທີ່ມີການຈອດໂຊກັນແລ້ວ ໂອ້ໂຫ ຫຼາຍຄົນທີ່ເປັນນັກບິດລະດັບໂລກໄດ້ຂັບລົດຕຸກໆໄທ ກໍຄົງຈະແບບຄັນໄມ້ຄັນມືກັນຢ່າງໜັກທຸກຄົນ. ດຽວຍົກລໍ້ໂຊກັນເລີຍ. ເຂົາບອກວ່ານັກບິດແຕ່ລະຄົນນີ້ ໂອ້ໂຫ ໜ້າຮັກຫຼາຍ ແລ້ວກໍຂີ້ດື້ຫຼາຍນະທຸກຄົນ. ດື້ຈິງໆ ດື້ແບບໜ້າຮັກແບບນີ້ແຫຼະທຸກຄົນ. ເຫັນບໍ່ ມີການຍົກລໍ້ລົດຕຸກໆໂຊນະ ແຕ່ລະຄົນກໍຝີມືແບບ ໂອ້ໂຫ ບໍ່ທຳມະດາຢູ່ແລ້ວທຸກຄົນ. ໄດ້ຈັບລົດຕຸກໆໄທ ໄດ້ຂັບທັງທີກໍຂໍໂຊກັນໜ້ອຍ ໃຫ້ເປັນທີ່ຈົດຈຳລະດັບໂລກກັນໄປເລີຍທຸກຄົນ. ນີ້ ສວຍງາມຫຼາຍທຸກຄົນ. ເຊິ່ງວ່າບ່າວພິມຂໍຍອມຮັບ ແລ້ວກໍຂໍຊື່ນຊົມອີກຈິງໆນະທຸກຄົນ ກ່ຽວກັບການໂປຣໂມດຂອງປະເທດໄທ ໃນການເອົາລົດຕຸກໆເຂົ້າມາຮ່ວມໃນງານ MotoGP ນະ 2026 ເປັນງານລະດັບໂລກ ເພື່ອຈະເຜີຍແຜ່ຄວາມເປັນໄທອີກຕື່ມຢ່າງໜຶ່ງ ກັບຄວາມເປັນເອກະລັກທີ່ໂດດເດັ່ນ ຫຼາຍຄົນຮູ້ຈັກທຸກຄົນ ກໍຄືຕຸກໆໄທ. ນີ້ ຢູ່ໃນຫ້ອງຂອງທີມງານກໍບໍ່ເວັ້ນທຸກຄົນ ຫ້ອງທີມງານຂອງນັກບິດ ເຂົາກໍດູຈໍໂປຣເຈັກເຕີ ຈໍທີວີບໍນະ ຕັ້ງດູແບບໃຈຈົດໃຈຈ່ອຈິງໆທຸກຄົນ. ດຽວຄລິບໜຶ່ງທຸກຄົນໄປຟັງການເຄົາລົບທຸງຊາດນະທຸກຄົນ ຂອງນັກບິດນະ ໃນການເຄົາລົບທຸງຊາດໄທນັ້ນເອງທຸກຄົນ. ນີ້ແຫຼະທຸກຄົນ ເປັນແບບຄ້າຍໆກ່ອນຈະເລີ່ມການແຂ່ງຂັນນະ ບິກໄບ ເຫັນບໍ່ທຸກຄົນ ເລີ່ມແລ້ວ ກໍຄືເປັນການເຄົາລົບທຸງຊາດ ເພື່ອຈະລຳລຶກເຖິງນັກຮົບໄທທີ່ວ່າກັບເຫດການປະທະຜ່ານມານະທຸກຄົນ ເປັນການເຄົາລົບກ່ອນຈະເລີ່ມການແຂ່ງຂັນທຸກຄົນ. ມາ ດຽວເຮົາເບິ່ງກັນນິດໜ້ອຍທຸກຄົນ ວ່າພິມເອົາພາບເອົາຄລິບມາຝາກກັບການແຂ່ງລົດບິກໄບ ຫຼື MotoGP ທຸກຄົນ ເລີ່ມອອກໂຕກັນໄປແລ້ວ. ນີ້ ຄວາມເລັວທຸກຄົນ ໂຫດຈິງໆນະ. ເຊິ່ງວ່າຄົນທີ່ວ່າເຂົ້າໄປດູທຸກຄົນ ສັງເກດບໍ່ວ່າມີ FC ທີ່ວ່າເປັນນັກບິດລະດັບໂລກ ເຂົາເດີນທາງມາດູດ້ວຍ ແລ້ວກໍມີຊາວຕ່າງຊາດທີ່ວ່າຢູ່ເມືອງໄທຢູ່ແລ້ວ ກັບພີ່ນ້ອງຊາວໄທ ຫຼາຍໝື່ນຄົນເລີຍທຸກຄົນ ຫຼາຍແສນຄົນເລີຍທີ່ພວກເຂົາໄປເບິ່ງນະທຸກຄົນ. ນີ້ ໄຮໄລ ຫຼາຍຄົນບໍ່ຄິດບໍ່ຝັນວ່າລົດຕຸກໆໄທຈະມາໂຫດຂະໜາດນີ້ ເອົາໃຈແບບນັກບິດໄປເລີຍຫັ້ນນະທຸກຄົນ. ນັກບິດລະດັບໂລກເຂົາຊື່ນຊອບ ແລ້ວກໍມັກຊອບຫຼາຍກັບລົດຕຸກໆໄທທີ່ເອົາມາໃຫ້ພວກເຂົາຂັບແຂ່ງກັນນະ. ວ່າພິມວ່າຄັນຖ້າວ່າເປັນໄປໄດ້ນີ້ ຢູ່ເມືອງໄທເອົາຕຸກໆນີ້ແບບມາແຂ່ງກັນເປັນງານປະເພນີ ຫຼືວ່າເປັນງານປະຈຳປີໄດ້ໄໝທຸກຄົນ? ຄ້າຍວ່າເອົາລົດຕຸກໆທີ່ມີຄວາມປອດໄພ ມີການດັດແປງມາແລ້ວ ແຕ່ວ່າມີຄວາມປອດໄພຫັ້ນນະ ສວມຊຸດນັກແຂ່ງບໍ່ ໃສ່ໝວກກັນນັອກ ໃສ່ຫຍັງນີ້ ສາມາດເອົາມາແຂ່ງກັນໄດ້ບໍ່ທຸກຄົນ ຫຼືວ່າມີຢູ່ແລ້ວ? ອັນນີ້ບ່າວພິມບໍ່ຮູ້ຈິງໆເດີທຸກຄົນ ອັນນີ້ເປັນຄວາມຄິດຂອງບ່າວພິມເທົ່ານັ້ນ. ຄວາມເປັນໄທກັບລົດຕຸກໆໄທທີ່ມີການເອົາມາໂຊໃນງານຄັ້ງນີ້ທຸກຄົນ ບອກເລີຍວ່າເຂົາວ່າເປັນການ ທຳງານອອກມາແບບຫຼາຍພາກສ່ວນຫັ້ນນະ ອອກມາໄດ້ສົມບູນແບບຫຼາຍ ກັບການເອົາລົດຕຸກໆມາທຳເປັນຊອບພາວເວີແບບນີ້ ແລ້ວກໍເປັນຂ່າວໂດ່ງດັງກັນແບບນີ້ ເພາະວ່າເອົານັກບິດລະດັບໂລກຫັ້ນນະທຸກຄົນ ມາຂັບ ມາຊິງ ມາໂຊ ຫຼາຍຢ່າງກັນເລີຍນະ ໃນການໃຊ້ລົດຕຸກໆໄທສູ່ສາຍຕາຊາວໂລກນັ້ນເອງທຸກຄົນ. ຂອບຄຸນຈິງໆທຸກຄົນ ຂອບຄຸນທີ່ດູຄລິບຄຸນພິມນະ ຕັ້ງແຕ່ຕົ້ນຈົນຈົບກັນຄືເກົ່າເລີຍທຸກຄົນ. ຂອບຄຸນ ຂໍໃຫ້ທຸກຄົນໂຊກດີ ແລ້ວກໍຮັກສາສຸຂະພາບກັນແດ່. ຊ່ວງນີ້ກໍອາກາດອາດຈະຮ້ອນໆໆໆທຸກຄົນ ຍາມຝົນກໍຝົນ ຍາມຮ້ອນກໍຮ້ອນຈິງໆນະ. ຮັກສາສຸຂະພາບກັນແດ່ເດີທຸກຄົນ. ຂອບຄຸນຫຼາຍໆ ເຈີກັນຄລິບຕໍ່ໄປ ພຸ່ງນີ້ເດີທຸກຄົນ. ບາຍບາຍ.